ວັນທີ 6 ກຸມພາ 2026 ທີ່ສະໂມສອນກະຊວງປ້ອງກັນຄວາມສະຫງົບ, ທ່ານ ອາດສະພັງທອງ ສີພັນດອນ ກຳມະການສູນກາງພັກ, ເລຂາຄະນະເຈົ້າຄອງນະຄອນຫຼວງວຽງຈັນ, ປະທານຄະນະກຳມະການເລືອກຕັ້ງຂັ້ນນະຄອນຫຼວງວຽງຈັນ ພ້ອມດ້ວຍບັນດາຜູ້ສະໝັກເລືອກຕັ້ງເປັນສະມາຊິກສະພາແຫ່ງຊາດຊຸດທີ 10 ປະຈຳເຂດເລືອກຕັ້ງທີ 1 ນະຄອນຫຼວງວຽງຈັນ ໄດ້ເຄື່ອນໄຫວຫາສຽງ ແລະ ພົບປະນາຍຕຳຫຼວດຫຼັກແຫຼ່ງຂອງກະຊວງປ້ອງກັນຄວາມສະຫງົບ, ໂດຍມີ ພົນຈັດຕະວາ ຄອນສະຫວັນ ສຸພະໄຊ ກຳມະການສູນກາງພັກ, ຮອງລັດຖະມົນຕີ, ຫົວໜ້າກົມໃຫຍ່ການເມືອງ, ຫົວໜ້າຄະນະຮັບຜິດຊອບປ່ອນບັດເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະມາຊິກສະພາປະຊາຊົນຂັ້ນແຂວງຊຸດທີ 5 ຂອງກະຊວງປ້ອງກັນຄວາມສະຫງົບ, ມີຄະນະພັກ, ຄະນະນຳກະຊວງ ພ້ອມດ້ວຍນາຍຕຳຫຼວດຂັ້ນນຳພາບັນຊາເຂົ້າຮ່ວມ. ການລົງຫາສຽງ ແລະ ພົບປະບັນດາຜູ້ສະໝັກເລືອກຕັ້ງເປັນສະມາຊິກສະພາແຫ່ງຊາດຊຸດທີ 10 ປະຈຳເຂດເລືອກຕັ້ງທີ 1 ນະຄອນຫຼວງວຽງຈັນຄັ້ງນີ້ ເປັນການລົງສະເໜີຕົວ ແລະ ພົບປະຜູ້ມີສິດເລືອກຕັ້ງຂອງກະຊວງປ້ອງກັນຄວາມສະຫງົບ, ທັງເປັນການຈັດຕັ້ງປະຕິບັດຕາມມາດຕາ 18 ຂອງກົດໝາຍວ່າດ້ວຍການເລືອກຕັ້ງສະມາຊິກສະພາແຫ່ງຊາດ ແລະ ສະມາຊິກສະພາປະຊາຊົນຂັ້ນແຂວງສະບັບປັບປຸງປີ 2024 ແນໃສ່ເຮັດໃຫ້ການປ່ອນບັດເລືອກຕັ້ງມີປະສິດທິພາບ, ປະສິດທິຜົນ ແລະ ເຂັ້ມງວດຕາມລະບຽບກົດໝາຍ. ໂອກາດນີ້, ພົນຈັດຕະວາ ຄອນສະຫວັນ ສົມພະໄຊ ກໍໄດ້ລາຍງານກ່ຽວກັບການກະກຽມຄວາມພ້ອມຮອບດ້ານຕ່າງໆຂອງກະຊວງປ້ອງກັນຄວາມສະຫງົບ ສຳລັບການປ່ອນບັດເລືອກຕັ້ງສະມາຊິກສະພາແຫ່ງຊາດ ແລະ ສະພາປະຊາຊົນຂັ້ນແຂວງຊຸດນີ້ ມາຮອດປັດຈຸບັນແມ່ນມີຜົນສຳເລັດຫຼາຍໜ້າວຽກ ເປັນຕົ້ນການຈັດຕັ້ງເຜີຍແຜ່ເອກະສານການປ່ອນບັດເລືອກຕັ້ງ, ແຕ່ງຕັ້ງຄະນະຮັບຜິດຊອບໜ່ວຍປ່ອນບັດ, ຂຶ້ນບັນຊີລາຍຊື່ຜູ້ມີສິດປ່ອນບັດເລືອກຕັ້ງ ແລະ ສົມທົບກັບຄະນະກຳມະການປົກຄອງເມືອງຂອງບັນດາເມືອງທີ່ກົມກອງຕັ້ງຢູ່. ສຳລັບກົມກອງອ້ອມຂ້າງກະຊວງປ້ອງກັນຄວາມສະຫງົບ ແມ່ນມີໜ່ວຍປ່ອນບັດເລືອກຕັ້ງທັງໝົດ 18 ຈຸດ. ນອກນັ້ນຍັງໄດ້ຈັດຕັ້ງໂຄສະນາເຜີຍແຜ່ຄຳແນະນຳ, ຄວາມໝາຍຄວາມສຳຄັນ, ຂໍ້ມູນລາຍຊື່ຜູ້ລົງສະໝັກຮັບເລືອກຕັ້ງ ຜ່ານສື່ຂອງກຳລັງປ້ອງກັນຄວາມສະຫງົບຢ່າງແຂງແຮງ ແລະ ທົ່ວເຖິງ. ພ້ອມກັນນັ້ນກໍໄດ້ສ້າງແຜນປ້ອງກັນຮັກສາຄວາມສະຫງົບ, ຄວາມເປັນລະບຽບຮຽບຮ້ອຍໃນວັນເລືອກຕັ້ງ, ເຊິ່ງກຳນົດເປັນວັນທີ 22 ກຸມພາ 2026 ໃນຂອບເຂດທົ່ວປະເທດ ເພື່ອຮັບປະກັນໃຫ້ມີຄວາມສະຫງົບປອດໄພ 100 ສ່ວນ 100.